ສະບາຍດີ 大家好 Chinese Online by Two Min Chinese. ມື້ນີ້ແອດມິນເອົາຄຳວ່າເດືອນເນາະ ໃນພາສາຈີນມາອະທິບາຍໃຫ້ກັນເນາະ. ໂອເຄເນາະ ເຮົາໄປເບິ່ງກັນເລີຍເນາະ. ເຊິ່ງວ່າຄຳວ່າເດືອນໃນພາສາຈີນອ່ານວ່າ 月 月 ເນາະ ກໍຄືແປວ່າເດືອນເນາະ. ຕົວຢ່າງເຊັ່ນ 这个月 这个月 ກໍຄືແປວ່າເດືອນນີ້ເນາະ. ຕົວຢ່າງທີສອງ 上个月 上个月 ແປວ່າເດືອນກ່ອນເນາະ. ຕົວຢ່າງທີສາມ 下个月 下个月 ກໍຄືເດືອນໜ້າເນາະ. ຕົວຢ່າງເຊັ່ນ A ຖາມເນາະ 你什么时候毕业？你什么时候毕业？ ເນາະ ແປວ່າເຈົ້າຮຽນຈົບເມື່ອໃດເນາະ. 畢業 ແປວ່າຮຽນຈົບເນາະ. 什麼時候 ແມ່ນເວລາໃດ ຫຼືວ່າເມື່ອໃດເນາະ. ເຊິ່ງ B ຈະຕອບວ່າ 我下個月 ຫຼືວ່າຈະຕອບວ່າ 上個月畢業 ກໍໄດ້ເນາະ. ກໍຄືສົມມຸດວ່າ 我下個月畢業 ກໍຄືຂ້ອຍຈະຮຽນຈົບເດືອນໜ້າເນາະ. ຫຼືວ່າຈະຕອບວ່າ 我上個月畢業 ເນາະ ກໍຄືຂ້ອຍຮຽນຈົບເດືອນກ່ອນເນາະ. ຈາກນັ້ນເຮົາມາເບິ່ງເດືອນທັງ 12 ເດືອນໃນພາສາຈີນເນາະ ຈະເວົ້າຈັ່ງໃດເນາະ. ເຊິ່ງວ່າຫຼັກການງ່າຍໆ ກໍຄືເຮົາຕ້ອງຮູ້ຕົວເລກຈາກ 1 ເຖິງ 12 ເນາະ ໃນພາສາຈີນວ່າມັນອ່ານຈັ່ງໃດ. ຈາກນັ້ນເຮົາກໍຈະເວົ້າງ່າຍເລີຍເນາະ. ຕົວຢ່າງເຊັ່ນ 一月 一月 ແປວ່າເດືອນໜຶ່ງ. ຕົວຢ່າງທີສອງ 二月 二月 ແປວ່າເດືອນສອງ. ຕົວຢ່າງທີສາມ 三月 三月 ແປວ່າເດືອນສາມ. ຕົວຢ່າງທີສີ່ 四月 四月 ແປວ່າເດືອນສີ່. ຕົວຢ່າງທີຫ້າ 五月 五月 ແປວ່າເດືອນຫ້າ. ຕົວຢ່າງທີຫົກ 六月 六月 ແປວ່າເດືອນຫົກ. ຕົວຢ່າງທີເຈັດ 七月 七月 ແປວ່າເດືອນເຈັດ. ຕົວຢ່າງທີແປດ 八月 八月 ແປວ່າເດືອນແປດ. ຕົວຢ່າງທີເກົ້າ 九月 九月 ແປວ່າເດືອນເກົ້າ. ຕົວຢ່າງທີ 10 十月 十月 ແປວ່າເດືອນ 10. ຕົວຢ່າງທີ 11 11月 11月 ແປວ່າເດືອນ 11. ຕົວຢ່າງທີ 12 12月 12月 ແປວ່າເດືອນ 12. ສະນັ້ນໃຫ້ເຮົາຮູ້ເລກ 1 ເຖິງ 12 ເນາະ ພາສາຈີນວ່າຈັ່ງໃດເນາະ. ກໍລະນີທີ່ເຮົາຢາກຮູ້ວ່າເດືອນນັ້ນ ເຮົາກໍຕື່ມພຽງແຕ່ວ່າເວົ້າຕົວເລກນັ້ນຂຶ້ນມາ ແລ້ວກໍເວົ້າຕື່ມຄຳວ່າ 月 ເຂົ້າໄປເນາະ ມັນກໍຈະເປັນເດືອນຂອງເດືອນນັ້ນເລີຍເນາະ. ຈາກນັ້ນເຮົາມາເບິ່ງຄຳສັບຕ່າງໆກ່ຽວກັບເດືອນເນາະ. ຕົວຢ່າງເຊັ່ນ 月初 月初 ກໍຄືຕົ້ນເດືອນເນາະ. ຕົວຢ່າງທີສອງ 五月初 五月初 ເນາະ ກໍຄືຕົ້ນເດືອນຫ້າເນາະ. ຕົວຢ່າງທີສາມ 月中 月中 ເນາະ ກໍຄືກາງເດືອນເນາະ. ຕົວຢ່າງທີສີ່ 二月中 二月中 ກໍຄືກາງເດືອນສອງ. ຕົວຢ່າງທີຫ້າ 月底 月底 ແປວ່າທ້າຍເດືອນເນາະ. ຕົວຢ່າງທີຫົກ 七月底 七月底 ແປວ່າທ້າຍເດືອນເຈັດເນາະ. ຕົວຢ່າງທີເຈັດ 五個月 五個月 ແປວ່າ 5 ເດືອນ. ເຊິ່ງວ່າຕົວນີ້ຈະເປັນໄລຍະເວລາເນາະ ວ່າຈັກເດືອນເນາະ. ກໍຄືກັບຄຳທີແປດເນາະ 兩個月 兩個月 ແປວ່າ 2 ເດືອນເນາະ ກໍເປັນໄລຍະເວລາຄືກັນເນາະ. ຕົວຢ່າງປະໂຫຍກເຊັ່ນ 我五月底去中國 到現在已經4個月了。我五月底去中國 到現在已經4個月了。 ເຊິ່ງແປວ່າ ຂ້ອຍໄປຈີນຕອນທ້າຍເດືອນຫ້າ ຮອດຕອນນີ້ກໍເປັນເວລາ 4 ເດືອນແລ້ວ. ໂອເຄເນາະ ຄຳສັບກ່ຽວກັບເດືອນເນາະ. ສຳລັບໃຜທີ່ມີຄຳຖາມຫຍັງ ສາມາດຄອມເມັນເຂົ້າມາຖາມກັນໄດ້ເນາະ. ສຸດທ້າຍນີ້ ຈັ່ງໃດກໍຝາກກົດໄລ ກົດແຊ ກົດ Subscribe ໃນຊ່ອງ YouTube ຂອງແອດມິນໃຫ້ແດ່ເດີ.